ບາງຂອບເຂດໃນປະເທດລາວກໍເຕັມໄປດ້ວຍສະຖານທີ່ອັນເກົ່າແກ່ ທີ່ຊາວບ້ານຊາວເມືອງໃຫ້ຄວາມເຄົາລົບ ແລະ ເຊື່ອຖືມາແຕ່ອະດີດ. ຄລິບນີ້ແມ່ນຈະເຮັດຕາມສຽງໂຫວດຂອງແຂວງບໍລິຄຳໄຊ. ເຖິງຈະໜ້ອຍຄົນ, ແຕ່ພວກເຂົາກໍເຮັດຖືກຕາມກົດໂຫວດທີ່ວາງອອກທຸກຢ່າງ. ຄລິບຕໍ່ໄປ ຖ້າຢາກຮູ້ເລື່ອງຈາກແຂວງໃດ ແມ່ນໃຫ້ໂຫວດຄືພວກເຂົາເດີ້. ເລີ່ມເລື່ອງຈະພາທຸກຄົນມາຮູ້ຈັກແຂວງບໍລິຄຳໄຊ ເມືອງຄຳເກີດ ບ້ານຫຼັກ 20 ທີ່ຂຶ້ນຊື່ວ່າແດນໜາວແຫ່ງບ່າວສາວງາມ. ພູມິປະເທດອ້ອມຮອບໄປດ້ວຍພູຜາ ແລະ ມີອາກາດເຢັນສະບາຍອີກດ້ວຍ. ແນ່ນອນ, ສະຖານທີ່ສວຍງາມຍ່ອມມີເລື່ອງເລົ່າອັນເປັນທີ່ດຶງດູດນັກທ່ອງທ່ຽວສະເໝີ, ໂດຍທີ່ໂດດເດັ່ນທີ່ສຸດແມ່ນຜານາງຮ້ອງ, ເຊິ່ງຜູ້ຄົນທ້ອງຖິ່ນມັກເອີ້ນວ່າຜາຜີຮ້ອງ. ການເວລາຜ່ານໄປ, ຜູ້ຄົນຕ່າງປ່ຽນມາເອີ້ນວ່າຜານາງຮ້ອງ ເພື່ອເປັນການໃຫ້ກຽດເລື່ອງເລົ່າຂອງຜາແຫ່ງນີ້ນັ້ນເອງ. ເຫດການໃນອະດີດທີ່ເກີດຂຶ້ນກໍໄດ້ຖືກເລົ່າປາກຕໍ່ປາກເທົ່າທຸກມື້ນີ້. ຫາກຄລິບທີ່ຈະເລົ່າຕໍ່ໄປນີ້ບໍ່ຖືກຕາມທີ່ຄວນ, ຂ້ອຍຂໍອະໄພ, ເພາະເລື່ອງລາວທັງໝົດແມ່ນຟັງມາຈາກຜູ້ເຖົ້າຫຼາຍຄົນ. ຜາແຫ່ງນີ້ຊາວບ້ານຫຼັກ 20 ຮູ້ຈັກກັນຢ່າງດີ. ກ່າວກັນວ່າແຕ່ກ່ອນກີ້ ຜາມີພະລານຫີນເດ່ອອກມາຈາກປາກຖ້ຳ ຄ້າຍຄືອ້າປາກແລ້ວແລບລີ້ນ. ການເວລາຜ່ານໄປກໍໄດ້ຖືກລຸກຫຼົງຈາກຍົນໃນສົງຄາມ, ຈຶ່ງເຮັດໃຫ້ລານຫີນແຕກອອກ ແລະ ກາຍມາເປັນແຕ່ປາກຜາດັ່ງທີ່ເຫັນ. ຊາວເມືອງຄຳເກີດໄດ້ເລົ່າວ່າ ຄືນເດືອນເພັງເດືອນດັບ ຈະມີບ່າວສາວບັງບົດພາກັນອອກມາຈາກຖ້ຳ ພ້ອມຮ້ອງລຳຫຍອກໄຍກັນດັງສະໜັ່ນພູຜາປ່າດົງ, ເຊິ່ງຊາວບັງບົດຈະບໍ່ແມ່ນມະນຸດຄືພວກເຮົາ. ພວກເຂົາຄືເຫຼົ່າຜີທີ່ມີເຂົ້າຂອງການກິນອຸດົມສົມບູນທຸກຢ່າງ. ຊາວບ້ານໃນອະດີດຮັບຮູ້ການມີຢູ່ຂອງເຫຼົ່າຊາວບັງບົດ, ຈຶ່ງໄດ້ພ້ອມໃຈກັນຂໍຢືມສິ່ງວິເສດງາມ ດ້ວຍການວາງດອກໄມ້ ແລະ ນົບມືອະທິຖານສາບານຮອດມື້ຈະສົ່ງຄືນ. ຕົກຮຸ່ງເຊົ້າກໍຈະເຫັນສິ້ນປະໄວ້ຢູ່ເທິງໂງ່ນຫີນຕີນຜາຕາມອະທິຖານ. ໂດຍທີ່ອັດສະຈັນຄືສິ້ນທຸກຜືນລ້ວນແຕ່ພໍດີກັບຂະໜາດຂອງທຸກຄົນ. ໄວລຸ້ນສາວງາມແດນໜາວຕ່າງພາກັນນຸ່ງສິ້ນນັ້ນໄປງານບຸນຕ່າງໆ. ເມື່ອຮອດເວລາທີ່ຈະສົ່ງກໍພາກັນຊັກລ້າງສະອາດແລ້ວໄປສົ່ງບ່ອນເກົ່າ. ເວລານັ້ນ ສາວເມີຍສາວແມນຜູ້ດຸໝັ່ນສະຫຼາດຫຼັກແຫຼມ ໄດ້ພາກັນຕ່ຳສິ້ນກ່າຍລາຍມາເປັນຂອງຕົນ, ຈຶ່ງໄດ້ກາຍເປັນລາຍສິ້ນເມີຍແມນແຫ່ງປາກຊັນເທົ່າທຸກມື້ນີ້. ຊາວບ້ານຕ່າງພາກັນນົບກາບຂໍຢືມກັນຫຼາຍຊົ່ວຄົນ, ແຕ່ມື້ໜຶ່ງໄດ້ມີເຫດການເກີດຂຶ້ນ. ສາວນ້ອຍຂຶ້ນໃໝ່ທັນຈັກຫຍັງພ້ອມໝູ່ຄູ່ ແລະ ພີ່ນ້ອງຂອງຕົນ ໄດ້ພາກັນຢືມສິ້ນບັງບົດແລ້ວສົ່ງຄືນຕາມກຳນົດຄືປົກກະຕິ. ຕົກຮຸ່ງເຊົ້າມາ, ສິ້ນຂອງສາວນ້ອຍກັບຖືກປະບ່ອນເກົ່າ ໂດຍຊາວບັງບົດບໍ່ເອົາຄືນ. ນັບແຕ່ນັ້ນມາກໍບໍ່ມີຍິງສາວຄົນໃດສາມາດຢືມສິ້ນວິເສດບັງບົດໄດ້ເລີຍ. ພ້ອມທັງວັນເດືອນເພັງເດືອນດັບ, ໜຸ່ມສາວບັງບົດກໍບໍ່ປາກົດໂຕຮ້ອງລຳໃຫ້ເຫັນອີກ. ຊາວບ້ານເລີ່ມສົງໄສກັບເຫດການທີ່ເກີດຂຶ້ນ, ຈຶ່ງພາກັນເອົາສິ້ນທີ່ຢືມມານັ້ນຜືອອກເບິ່ງ ແລະ ພົບເຫັນຈຸດດ່າງຕິດຢູ່. ສາວນ້ອຍໜ້າເສົ້າໄດ້ເວົ້າຂຶ້ນມາວ່າ ໃນເວລານຸ່ງສິ້ນ ຕົນໄດ້ຕົກເລືອດໂດຍບໍ່ຮູ້ວ່າແມ່ນຫຍັງເກີດຂຶ້ນ. ເມື່ອນາງກັບບ້ານ, ແມ່ມາພົບພໍ້ຈຶ່ງບອກວ່າລູກເປັນປະຈຳເດືອນຄັ້ງທຳອິດແລ້ວ. ຊາວບ້ານຕົກໃຈແຕ່ບໍ່ໄດ້ວ່າຮ້າຍສາວນ້ອຍຫຍັງ. ພວກເຂົາກັບຊ່ວຍກັນປອບໃຈນາງໃຫ້ຍິ້ມແຍ້ມແຈ່ມໃສຄືປົກກະຕິ, ໂດຍທັງຮູ້ວ່າສາຍສຳພັນອັນເປັນມູນເຊື້ອອັນຍາວນານໄດ້ຂາດລົງຍ້ອນຄວາມບໍ່ຮູ້ຈັກຫຍັງຂອງສາວນ້ອຍຜູ້ນີ້. ໃນຂະນະທີ່ຜູ້ຄົນແຍກຍ້າຍກັບບ້ານຂອງຕົນ, ສາວນ້ອຍຜູ້ຮູ້ສຶກຜິດຕໍ່ຄົນໃນໝູ່ບ້ານ, ນາງໄດ້ຄຸກເຂົ່າຢູ່ຕີນຜາພ້ອມສອງມືຍົກສິ້ນຮ້ອງໄຫ້ເສຍໃຈຫຼາຍມື້. ນາງອະທິຖານຂໍເອົານ້ຳຕາທີ່ໄຫຼນອງຕາມຫ້ອມຫີນ ມາລ້າງຄວາມຜິດໂດຍຄວາມບໍ່ຮູ້ຫຍັງຂອງຕົນ ແລະ ໄດ້ກາຍມາເປັນຫ້ວຍວັງຫີນທີ່ມີນ້ຳໃສບໍລິສຸດໃນທຸກຍາມໄຫຼອອກຈາກຜາແຫ່ງນີ້. ນາງສາວຄຸກເຂົ່ານັ່ງໄຫ້ໂດຍບໍ່ກິນເຂົ້າກິນນ້ຳຫຼາຍວັນ. ສາວນ້ອຍໄດ້ຕັດສິນໃຈປີນຂຶ້ນຜາເພື່ອໄປສົ່ງສິ້ນຢູ່ປາກຖ້ຳ. ແຕ່ໂຊກບໍ່ດີ ນາງໄດ້ເສຍຫຼັກຕົກຜາກິ້ງລົງມາຈົນຂາດໃຈ, ພ້ອມໄດ້ກາຍເປັນຜານ້ອຍທີ່ຢູ່ຄຽງຂ້າງຜາຜີຮ້ອງບໍ່ຫ່າງໜີ. ເຖິງຈະເສຍຊີບແລ້ວກໍຍັງເປັນຜາຫີນທີ່ຍໍມືນົບຂໍການອະໄພໃຫ້ເຫັນເທົ່າທຸກມື້ນີ້. ສ່ວນສິ້ນທີ່ມີຮອຍດ່າງນັ້ນ ໄດ້ກາຍເປັນຜາດ່າງຕັ້ງຢູ່ຂ້າງຜາຜີຮ້ອງ ຫຼື ຜານາງຮ້ອງດັ່ງທີ່ເຫັນນັ້ນເອງ. ສະຖານທີ່ແຫ່ງນີ້ຕັ້ງສູງສະດຸດຕາ ພ້ອມທັງມີວັດຢູ່ລຸ່ມຜາໃຫ້ກາບໄຫວ້ບູຊາອີກດ້ວຍ. ຫາກໃຜທີ່ກຳລັງເດີນທາງ ຫຼື ໄປທ່ຽວ ຢ່າລືມແວ່ຊົມຜານາງຮ້ອງນີ້ເດີ້. ກ່ອນຈົບຄລິບ ຢ່າລືມກົດໄລ ກົດຕິດຕາມເພື່ອເປັນກຳລັງໃຈໃຫ້ຂ້ອຍແດ່.